ະບາຍດີໝູ່ເພື່ອນໝົດທຸກໆຄົນເນາະ ມາພົບກັບຊ່ອງນິກ 2021 ເນາະ ຝາກກົດໄລກົດຕິດຕາມແດ່ເດີ. ມື້ນີ້ເຮົາຊິໄປຕັດເຂົ້ານຳມື້ນີ້. ໄປເບິ່ງເຂົາຕັດເຂົ້າເນາະມື້ນີ້ເນາະ. ໄປຕັດເຂົ້າເນາະມື້ນີ້. ໄຮ່ນາເນາະນີ້ເນາະ ໄຮ່ນາເຮົາຍັງບໍ່ທັນຕັດເລີຍ. ທຳມະຊາດ ທຳມະຊາດຢູ່ໄຮ່ຢູ່ນາເນາະ ງາມ ທຳມະຊາດຢູ່ໄຮ່ຢູ່ນາເຮົາ. ມານຳເນາະ ໝ່ອງທີ່ຕັດແລ້ວກະເອົາງົວມາກິນ ຍອດເອົາໜໍ່ມັນ. ມາເບິ່ງເພິ່ນຕັດເຂົ້າເນາະມື້ນີ້ ມາຕັດເຂົ້າມື້ນີ້. ທຳມະຊາດຢູ່ໄຮ່ຢູ່ນາບ້ານເຮົາ. ນີ້ສ່ວນເພິ່ນຕັດແລ້ວເນາະ. ເພິ່ນຕັດເຂົ້າເນາະ ເຮົາກ່ຽວນຳຄືກັນ. ມີງົວ ມີຄວາຍ ຄວາຍລ້ຽງ. ຕັດແລ້ວ ແລ້ວກໍຕາກແດດກັນເນາະ ຕາກແດດປະມານສີແດງໆ ເຮົາກໍຫອບເນາະ ຕາກແດດ ຕາກແດດແມ່ນເບິດມື້ ສີແດງໆ ມາເຮົາກໍຫອບ ເຮົາກໍລົງຫອບເນາະ. ຖ້າປັ່ນເນາະ. ສຳລັບການຕັດເຂົ້າກໍໝົດພຽງເທົ່ານີ້ເນາະ. ຝາກກົດໄລ ກົດຕິດຕາມແດ່ເດີ ສຳລັບຊ່ອງນິກ 2021 ເນາະ. ຝາກກົດໄລ ກົດຕິດຕາມແດ່ເດີ ໝູ່ເພື່ອນໝົດທຸກຄົນ. ບາຍບາຍ. ຂໍໃຫ້ມີກຳລັງໃຈເຮັດຄລິບຕໍ່ໆໄປ.